ມັນບິນໜີແລ້ວ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກະພານ້ອງແຍກອອກໄປຈັບຈັກຈັ່ນ ຄືຈັກຈັ່ນທີ່ມັນຮ້ອງຫັ້ນແຫຼະ. ທຸກຄົນໄດ້ຍິນບໍ່ສຽງຫັ້ນ? ຈັກຈັ່ນໂຕສີດຳເນາະ ສີດຳ ແລ້ວກະຄວາມໃຫຍ່ນີ້ໄດ້ສ່ຳນິ້ວໂປ້ເນາະ ນິ້ວໂປ້ຄົນທີ່ໃຫຍ່ເນາະ. ແລ້ວສິ່ງທີ່ເຮົາຈະມາຈັບໄດ້ກໍຄືຢາງເນາະ. ຢາງອັນນີ້ນີ້ແມ່ນຢາງທີ່ເຮົາເອົາຈາກຕົ້ນໄມ້ເນາະ ເພື່ອເຮົາມາຕິດໃສ່ເນາະ ໃສ່ປີກຂອງມັນ ແລະ ເຮົາສາມາດຈັບໄດ້. ເພາະວ່າຈັກຈັ່ນຫັ້ນມັນຈັບຕາມຕົ້ນໄມ້ ກໍເລີຍເຮົາກໍຕ້ອງຂຶ້ນຕົ້ນໄມ້ເພື່ອມາຕິດເອົາເນາະ. ໄປ ເຮົາໄປຕິດຕາມເບິ່ງຕິດຕາມຊົມນຳກັນວ່າເຮົາຊິໄດ້ຫຼາຍສ່ຳໃດ. ເຮົາຕັດເອົາໄມ້ໄຜ່ອັນນີ້ ເປັນໄມ້ທີ່ເຮົາຈະຕິດເອົາຈັກຈັ່ນ. ຄວາມຍາວຂອງໄມ້ໄຜ່ທີ່ເຮົາຕັດອັນນີ້ນີ້ໄດ້ 4 ແມັດ ຫຼືວ່າ 5 ແມັດ ຄວາມຍາວ. ມັນຈັບຕາມງ່າໄມ້ ສຽງດັງທົ່ວປ່າເລີຍມັນຮ້ອງ. ກະປູຢູ່ນີ້ ນີ້ທຸກຄົນເຫັນບໍ່ ກະປູ. ເອົ້າ ມັນແລ່ນເຂົ້າທໍ່ແລ້ວ. ຂູດອອກເປືອກໂຕຂ້າງນອກອັນນີ້ ຖ້າວ່າເຮົາບໍ່ຂູດມັນຈະບໍ່ຕິດງ່າຍ ຢາງມັນຈະບໍ່ຕິດໃສ່ໄມ້ອັນນີ້ນະ. ຢາງມັນເປັນສີດຳໆ ຖ້າວ່າເຮົາລ້າງສະອາດນີ້ມັນເປັນສີຂາວເດ້ຢາງອັນນີ້. ແຕ່ວ່າອັນນີ້ເຂົາເຈົ້າລ້າງບໍ່ສະອາດ ອີກຢ່າງກໍມັນດົນແລ້ວ ເຂົາເຈົ້າປະໃນກະບັງ. ຖ້າໃຊ້ແຕ່ນີ້ແຫຼະ ແຕ່ນີ້ຮອດນີ້ ເຮົາທາກໍບໍ່ໜາປານໃດນະ ທຳມະດາ. ຖ້າວ່າເຮົາທາໜາເກີນໄປ ຢາງມັນຕິດໃສ່ປີກກໍໜານະ ມັນຍາກ. ທາສ່ຳພໍດີ ມັນບໍ່ຢາກຕິດປານໃດ ເພາະວ່າຢາງອັນນີ້ມັນປຽກ. ຢາງທີ່ເຮົາທານີ້ໜາຂະໜາດ ເຮົາຢາກທາບາງໆ ແຕ່ວ່າມັນບໍ່ໄດ້ ມັນບໍ່ຕິດປານໃດ ກໍເລີຍທາໜາເລີຍຊະ. ດຽວນີ້ຄັນມັນຕິດໃສ່ປີກຈັກຈັ່ນນີ້ຕິດຫຼາຍເລີຍນະ ເຮົາທາແບບນີ້. ອັນນີ້ແຫຼະຕົ້ນມັນ ຕົ້ນໄມ້ທີ່ຈັກຈັ່ນມັກຈັບ ຊິໃຫ້ນ້ອງໃຫຍ່ຂຶ້ນໄປຕິດເອົາ ຂ້ອຍຊິຢືນຢູ່ນີ້. ນ້ອງໃຫຍ່ຄີບແຕ່ເທິງ ແລ້ວກະເອົາຕົວນີ້ປ້ອນລົງ ຂ້ອຍແກະອອກ ແກະອອກເລີຍ. ຄ່ອຍຂຶ້ນຄ່ອຍໄປແດ່ເດີ ລະມັດລະວັງ. ຈັບໃຫ້ແໜ້ນໆ. ເມື່ອນ້ອງໃຫຍ່ຂຶ້ນ ມັນໄດ້ຍິນສັ່ນທີ່ນ້ອງໃຫຍ່ປີນຂຶ້ນນີ້ ມັນບິນໜີ. ນ້ອງໃຫຍ່ຕ້ອງຂຶ້ນໄປຢູ່ບ່ອນງາເລີຍໄດ໋ ຢູ່ບ່ອນງາໃຫ້ດົນໆ ແລ້ວມັນຈຶ່ງມາຈັບໃໝ່ອີກ ຈຶ່ງຄ່ອຍຕິດເອົາ. ໂອ້ ມັນບິນໜີແລ້ວ. ໂອ້ຍ ມັນຈັບແຖວງາ ມັນບິນໜີ. ຂຶ້ນໄປຢູ່ງາເທິງເລີຍ ບ່ອນເຂົາເຈົ້າເຄີຍຢູ່ ເຫັນແປ້ນໆຢູ່. ບໍ່ຕ້ອງໜີບແຮງກໍໄດ້ ໜີບສ່ຳໃດສ່ຳໜຶ່ງ ຢ້ານວ່າຢາງມັນຕິດຫຼາຍ. ນີ້ ປາໂທ້ ຢາງມັນຕິດໃສ່ປີກໂຄດຫຼາຍເລີຍ. ໂອ້ ໜາເກີນໄປ ເຮົາຖ້າ. ນ້ອງແຍງຕິດສອງໂຕເລີຍ. ປາໂທ້ ຢາງຕິດຄວາມຫຼາຍ. ໂອ້ ນ້ອງແຍກໂຍນລົງເປະຖືກໃສ່ກັບປານນີ້ເລີຍ. ໂຕນີ້ແຄ່ແນ່ ຢາງບໍ່ຕິດປານໃດ. ໂຕນ້ອງແຍກຕິດທຳອິດນີ້ ຢາງຕິດໂຄດຫຼາຍເລີຍ ເພາະວ່າຢາງມັນຍັງໜາ. ອັນນີ້ຢາງມັນເລີ່ມບາງ ເລີ່ມບາງແລ້ວ ມັນຕິດບໍ່ຫຼາຍແລ້ວ. ເຮົາແກະປີກມັນອອກກໍງ່າຍ ຢາງມັນບໍ່ຕິດໃສ່ມືປານໃດ. ໂຕທຳອິດຫັ້ນຢາງໂຄດໜາ ມັນຕິດໃສ່ມືເຮົາ. ປີກນີ້ເຮົາປິດຖິ້ມເລີຍ ເພາະວ່າໃນປີກນີ້ຢາງມັນຕິດຫຼາຍ. ນ້ອງແຍກຕິດເອົາ ແລ້ວກະແກະຢູ່ເທິງເລີຍ ແລ້ວຈຶ່ງໂຍນລົງມາ. ໂຕນີ້ນ້ອຍ ມັນຍັງອ່ອນໆ ໂຕນີ້. ຕອນເຮົາມາກັບນ້ອງແຍກ ບ່າວຍູ້ ບ່າວເຕື້ອຍ ໂຄດຫຼາຍເລີຍມື້ນັ້ນ. ມື້ນີ້ເຮົາລົງມາ ບໍ່ຄ່ອຍຫຼາຍປານໃດ ຫຼືວ່າຍ້ອນເຮົາລົງເຊົ້າໂພດບໍ່? ຢູ່ນີ້ນີ້ໄດ້ແລ້ວ 20 ປາຍກວ່າຕໍ. ຈະໄດ້ສຳລັບວັນນີ້ກະໃຫ້ໄດ້ເຕັມກັບອັນນີ້ ໄດ້ເຕັມກັບອັນນີ້ຈຶ່ງຄ່ອຍພາມັນແຍກກັບ. ເຮົາຕ້ອງເຕີມໃສ່ອີກຢາງ ເພາະວ່າມັນບໍ່ຄ່ອຍຕິດແລ້ວ. ໃບໄມ້ມັນຕິດຫຼາຍ. ທາໃສ່ອີກ. ພໍດີເບິດຢາງອັນນີ້ເລີຍ. ໂອ້ຍ ເອີ ນ້ອງແຍກຕີງໄປຕີງມາ ມັນບິນໜີອີກ. ຖ້າວ່າແບບເຮົານັ່ງດົນໆ ມັນມາຈັບຫຼາຍ. ຕົວຜູ້ມັນຈະມີຕົວນີ້ ນີ້ ມີຕົວນີ້ສອງຂ້າງ, ຕົວແມ່ມັນຈະບໍ່ມີເດ້ຕົວນີ້. ແລ້ວຕົວຜູ້ນີ້ມັນມັກຮ້ອງ, ຕົວແມ່ບໍ່ໄດ້ຮ້ອງເດ້. ຕົ້ນໄມ້ອື່ນນີ້ມັນບໍ່ຈັບເດ້, ມັນມັກຈັບຕົ້ນໄມ້ແບບນີ້ແຫຼະ. ຄ່ອຍລົງນີ້ເດີ. ໄມ້ ຫຼືວ່າຢາງທີ່ເຮົາຕິດໄວ້ໃນໄມ້ນີ້ ເຮົາປະເລີຍ. ບາງທີນີ້ຕອນທ່ຽງໆ ມີໄດ້ຄົນລົງມາຕິດຄືກັນ. ປະໄວ້ຢູ່ນີ້ໃຫ້ເຂົາເຈົ້າໃຊ້ຕໍ່. ກໍພໍດີເຕັມກັບອັນນີ້ເລີຍ ເຮົາໄດ້ພໍດີເຕັມ ນີ້ ພໍດີກິນຄາບໜຶ່ງ. ເຮົາພາກັນກັບເມືອຕາມຊາຍຫ້ວຍນີ້ແຫຼະ. ເຮົາຊິໄປແປງຈັກໄດອີກ. ຊ່ວງນີ້ນີ້ແປງຄ່ອນຂ້າງຖີ່ເນາະ ເພາະວ່າມື້ໃດທີ່ຝົນຕົກ ເຮົາຕ້ອງໄດ້ໄປແປງ. ໄຟຟ້າກໍຍັງບໍ່ທັນຮອດ. ຕ້ອງໄດ້ໃຊ້ຈັກໄດນີ້ແຫຼະ. ໂອ້ ທີ່ແທ້ນີ້ມັນຕັນນີ້ ບ່ອນປາກກະຕຸກອັນນີ້ມັນຕັນ ເຮັດໃຫ້ໃບພັດອັນນີ້ມັນປິ່ນບໍ່ແຮງ. ຈົກອອກເບິ່ງ ໄດ້ບໍ່? ຮະ ພີນ ມັນຕັນ. ປ່ອຍໄວ້ ປ່ອຍໄວ້ເລີຍ ໃຫ້ນ້ຳມັນໄຫຼອອກຈາກທໍ່ເບິດແລ້ວຈຶ່ງຄ່ອຍສູບໃໝ່. ຮະ ຖ້າວ່ານ້ຳມັນໄຫຼອອກເບິດ ມັນຈະບໍ່ຫຼາຍແລ້ວ. ເມື່ອກີ້ນີ້ເຕັມທໍ່. ຢູ່ນີ້ກໍມັນໄຫຼອອກຂ້າງນີ້ຫຼາຍ ນີ້ໆ ອັນນີ້ເອົາອອກເລີຍ ໃບໄມ້ຮະ. ນ້ຳມັນໄຫຼບໍ່ຫຼາຍຢູ່ນີ້. ຖືວ່າລຽບຮ້ອຍ ເຮົາແປງຄືນ. ຂີ້ເຫື່ອຂີ້ເຫຍື້ອເຮົາເອົາອອກເບິດແລ້ວ. ໄປ ກັບ. ຈັກຈັ່ນນີ້ເຮົາລ້າງລຽບຮ້ອຍ ກໍພໍດີຖ້ວຍໜຶ່ງເຮົາໄດ້. ແຕ່ເຮົາຊິຂົ້ວ. ໃສ່ເບິດສອງ. ມາເຮັດອັນນີ້ສ້ອມ. ຕອນນີ້ພວກເຮົາກໍມານັ່ງຢູ່ເທິງເຮືອນໃຫຍ່ ເພາະວ່າຢູ່ເຮືອນຄົວມັນຮ້ອນອ້າວ ມາກິນຢູ່ນີ້ຄ່ອນຂ້າງເຢັນແດ່ ແລະ ພິເສດນີ້ພາເຂົ້າຕອນທ່ຽງວັນນີ້ກໍມີອ້າຍໃຫຍ່ກັບສາວຫຼ້າເນາະ ພວກເພິ່ນມາກະມື້ວານມື້ຊືນ ແຕ່ວ່າຍັງບໍ່ທັນອອກຄລິບ ກໍເລີຍວັນນີ້ມີໂອກາດມານັ່ງກິນເຂົ້ານຳກັນ. ເອົາ ມາ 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 ມາກິນເຂົ້າທ່ຽງນຳກັນ. ຈ້າ. ເອົາ ກິນເດີ. ຳລັບຕອນແລງວັນນີ້ກໍເປັນຕອນແລງທີ່ຝົນຕົກຄ່ອນຂ້າງໜັກ ລ່າງເຮືອນຂອງເຮົາກະປຽກ ນ້ຳຝົນມັນໄຫຼມາ ແຕ່ແຄ່ແນ່ລົມບໍ່ພັດ ຖ້າວ່າລົມພັດນີ້ແຮ່ງປຽກກວ່ານີ້ອີກ. ອາກາດຕອນແລງນີ້ເຢັນທຸກຄົນເອີຍ. ເອົາ ສຳລັບຄລິບນີ້ກໍຊິຈົບລົງຢູ່ນີ້ແຫຼະ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ສະຫຼະເວລາຮັບຊົມຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປ. ຈັ່ງໃດກໍຂໍຂອບໃຈຫຼາຍໆ. ບາຍ ພົບກັນໃນຄລິບຕໍ່ໄປ.